ຍາດໂຍມເຄີຍສົງໄສຂໍ້ນີ້ບໍ່ວ່າ ພຸດທະເຈົ້ານັ້ນແມ່ນໃຜ? ໃຜຄືພະສຳມາສຳພຸດທະເຈົ້າ? ແລະ ເປັນຫຍັງເຮົາຈຶ່ງເອີ້ນເພິ່ນວ່າພະພຸດທະເຈົ້າ ຫຼື ພຸດທະ ພຸດໂທ? ຄຳຖາມນີ້ເປັນຄຳຖາມທີ່ພາມຊື່ວ່າ ໂທນະພາມ ໃນຄັ້ງພຸດທະການເຄີຍຖາມພະສຳມາສຳພຸດທະເຈົ້າແລ້ວວ່າ ທ່ານຜູ້ຈະເລີນຂອງເຮົາເອີຍ, ທ່ານເປັນເທວະດາຫຼື? ພຸດທະເຈົ້າກໍໄດ້ຕອບວ່າ ພາມ, ເຮົາບໍ່ໄດ້ເປັນເທວະດາດອກ. ພາມກໍໄດ້ຖາມຕໍ່ໄປອີກວ່າ ທ່ານຜູ້ຈະເລີນຂອງເຮົາເອີຍ, ທ່ານເປັນຄົນທັນບໍ? ພຸດທະເຈົ້າກໍຕອບວ່າ ເຮົາບໍ່ໄດ້ເປັນຄົນທັນດອກ. ພາມກໍຖາມຕໍ່ໄປອີກວ່າ ທ່ານຜູ້ຈະເລີນຂອງເຮົາເອີຍ, ທ່ານເປັນຍັກບໍ? ພຸດທະເຈົ້າກໍຕອບວ່າ ເຮົາບໍ່ໄດ້ເປັນຍັກດອກ. ພາມກໍຖາມຄຳຖາມຕົວສຸດທ້າຍວ່າ ທ່ານຜູ້ຈະເລີນຂອງເຮົາເອີຍ, ທ່ານເປັນມະນຸດບໍ? ພຸດທະເຈົ້າກໍຕອບວ່າ ເຮົາບໍ່ໄດ້ເປັນມະນຸດດອກ. ພາມກໍໄດ້ກ່າວຕໍ່ໄປວ່າ ທ່ານຜູ້ຈະເລີນຂອງເຮົາເອີຍ, ເຮົາຖາມອັນໃດອັນໃດ ທ່ານກໍຕອບວ່າບໍ່ໄດ້ເປັນຢ່າງນັ້ນຢ່າງນັ້ນ. ເຊັ່ນວ່າເຮົາຖາມວ່າທ່ານເປັນເທວະດາບໍ? ເປັນຄົນທັນບໍ? ເປັນຍັກບໍ? ເປັນມະນຸດບໍ? ທ່ານກໍຕອບວ່າທ່ານບໍ່ໄດ້ເປັນຢ່າງນັ້ນຢ່າງນັ້ນ. ຕົກລົງແລ້ວທ່ານເປັນຫຍັງ? ທ່ານແມ່ນໃຜນັ້ນເອງເນາະ? ພຸດທະເຈົ້າກໍໄດ້ຕັດກັບໂທນະພາມນີ້ວ່າ ພາມເອີຍ, ອາສະວະເຫຼົ່າໃດທີ່ຈະເຮັດໃຫ້ເຮົາເປັນເທວະດາ, ເປັນຄົນທັນ, ເປັນຍັກ, ເປັນມະນຸດ, ເພາະວ່າເຂົານັ້ນຍັງລະບໍ່ໄດ້. ແຕ່ອາສະວະເຫຼົ່ານັ້ນເຮົາລະໄດ້ຂາດແລ້ວ, ຖອນຮາກຂຶ້ນອອກມາໄດ້ໝົດແລ້ວ. ເໝືອນດັ່ງຕານຍອດກຸດ ຫຼື ເໝືອນດັ່ງຕານຍອດດ້ວນ, ເຮັດໃຫ້ບໍ່ມີການເກີດຂຶ້ນອີກຕໍ່ໄປ. ນັ້ນພາມເອີຍ, ປຽບເໝືອນດອກບົວຂຽວ, ບົວຫຼວງ, ບົວຂາວ, ຈະເລີນໃນນ້ຳ, ໃຫຍ່ຢູ່ໃນນ້ຳ, ໂຜ່ຂຶ້ນເທິງໜ້ານ້ຳແລ້ວ, ນ້ຳບໍ່ສາມາດຕິດບົວນັ້ນໄດ້ສັນໃດ. ເຮົາກໍເຊັ່ນນັ້ນເໝືອນກັນພາມເອີຍ, ເຮົານັ້ນເກີດໃນໂລກນີ້ນະ, ຈະເລີນໃນໂລກນີ້, ແຕ່ວ່າໂລກນັ້ນບໍ່ສາມາດແປະເປື້ອນເຮົາໄດ້. ສະນັ້ນດູກ່ອນພາມ, ທ່ານຈົ່ງຈຳເຮົາໄວ້ວ່າເປັນພຸດທະ. ອັນນີ້ຄືຄຳຕອບທີ່ພະສຳມາສຳພຸດທະເຈົ້າຂອງພວກເຮົາທັງຫຼາຍໄດ້ຕອບກັບພາມຊື່ວ່າໂທນະພາມນັ້ນ ທີ່ຄຳຖາມເພິ່ນຖາມວ່າ ພຸດທະເຈົ້ານັ້ນແມ່ນໃຜນັ້ນເອງເນາະ. ກໍຄືເພິ່ນຖາມວ່າ ພຸດທະເຈົ້ານັ້ນເປັນເທວະດາບໍ? ເປັນຄົນທັນບໍ? ເປັນຍັກບໍ? ເປັນມະນຸດບໍ? ຫັ້ນນະ. ພຸດທະເຈົ້າກໍບອກວ່າ ບໍ່, ເພິ່ນບໍ່ໄດ້ເປັນເໝືອນດັ່ງທີ່ພາມຖາມນັ້ນ, ເພາະວ່າເທວະດານະ, ຄົນທັນ, ຍັກ, ມະນຸດ ຍັງລະອາສະວະບໍ່ໄດ້. ອາສະວະເຫຼົ່ານັ້ນຄືອັນໃດ? ອາສະວະກໍຄື ລາຄະ, ໂທສະ, ໂມຫະ ຫຼື ໂລພະ, ໂທສະ, ໂມຫະນັ້ນເອງ ຍາດໂຍມທັງຫຼາຍ. ອັນນີ້ເອີ້ນວ່າອາສະວະຢ່າງຍິ່ງເນາະ, ກໍຄືວ່າວັນວັນກໍຄືກິເລດເນາະ, ເອີ້ນວ່າຫົວໜ້າແຫ່ງບາບອະກຸສົນທຳທັງຫຼາຍນັ້ນເອງ. ສະນັ້ນພຸດທະເຈົ້າເພິ່ນລະໄດ້ສິ່ງເຫຼົ່ານີ້ເນາະ, ເພິ່ນຈຶ່ງຊື່ວ່າພຸດທະນະ. ພຸດທະໃນທີ່ກໍຄືໄດ້ມາຈາກຄຳວ່າພຸດໂທ ເຮົາເຄີຍໄດ້ຍິນເນາະ, ກໍຄືຜູ້ຮູ້, ຜູ້ຕື່ນ, ຜູ້ເບີກບານນັ້ນເອງ, ກໍຄືຜູ້ຮູ້ທຸກເລື່ອງນະ, ເອີ້ນວ່າເພິ່ນຕັດສະຮູ້ຊອບໄດ້ໂດຍພະອົງເອງ, ກໍຄືຮູ້ທຸກເລື່ອງ, ເອີ້ນວ່າສັບພັນຍູ. ຜູ້ຕື່ນກໍຄືຕື່ນແລ້ວຈາກອະວິຊຊາ, ຕື່ນແລ້ວຈາກຄວາມຫຼົງໄຫຼມົວເມົາ, ຕື່ນແລ້ວຈາກລາຄະ ໂທສະ ໂມຫະ, ເປັນຜູ້ເບີກບານ, ກໍຄືເປັນຜູ້ທີ່ຢູ່ເປັນສຸກນະ, ໄປກໍເປັນສຸກນະ, ຢູ່ໃນປັດຈຸບັນກໍເປັນສຸກ, ໄປກໍເປັນສຸກ, ເອີ້ນວ່າສຸຄະໂຕ, ເປັນຜູ້ໄປແລ້ວໂດຍດີ. ສະນັ້ນຍາດໂຍມທັງຫຼາຍເອີຍ, ອັນນີ້ກໍເປັນອີກບົດໜຶ່ງທີ່ອາດຕະມາໄດ້ຍົກໃຫ້ພວກເຮົາທັງຫຼາຍໄດ້ເຫັນວ່າ ພຸດທະເຈົ້ານັ້ນແມ່ນໃຜ, ກໍຄືເປັນຜູ້ຮູ້, ຜູ້ຕື່ນ, ຜູ້ເບີກບານນັ້ນເອງ. ແລະກໍໃນອີກແງ່ມຸມໜຶ່ງທີ່ພຸດທະເຈົ້າໄດ້ຕັດໄວ້ກັບພິກຂຸທັງຫຼາຍວ່າ, ພິກຂຸທັງຫຼາຍ, ອະລິຍະສັດສີ່ນັ້ນຄືທຸກ, ເຮັດໃຫ້ເກີດທຸກ, ຄວາມດັບທຸກ ແລະ ທາງດຳເນີນເພື່ອຄວາມດັບທຸກ. ພະຜູ້ມີພະພາກເຈົ້ານັ້ນເປັນຜູ້ກຳນົດຮູ້ແລ້ວເຊິ່ງທຸກ, ລະແລ້ວເຊິ່ງເຫດໃຫ້ເກີດທຸກ, ທຳໃຫ້ແຈ້ງແລ້ວເຊິ່ງຄວາມດັບບໍ່ເຫຼືອຂອງທຸກ ແລະ ເຮັດໃຫ້ເກີດມີແລ້ວເຊິ່ງທາງດຳເນີນໃຫ້ເຖິງຄວາມດັບບໍ່ເຫຼືອຂອງທຸກ. ສະນັ້ນພະຜູ້ມີພະພາກເຈົ້າຈຶ່ງມີພະນາມວ່າ ສຳມາສຳພຸດທະ ອັນບັນດິດກ່າວໄວ້ເນາະ. ສະນັ້ນຍາດໂຍມທັງຫຼາຍເອີຍ, ອັນນີ້ກໍເປັນສິ່ງໜຶ່ງທີ່ໃຫ້ເຮົາໄດ້ຮູ້ເອົາໄວ້ວ່າ ຄຳວ່າສຳມາສຳພຸດທະ ຫຼື ພະສຳມາສຳພຸດທະເຈົ້າ ກໍຄືຜູ້ຕັດສະຮູ້ດ້ວຍອະລິຍະສັດສີ່ ຄື ຮູ້ທຸກ, ຮູ້ເຫດໃຫ້ເກີດທຸກ, ຮູ້ຄວາມດັບທຸກ, ຮູ້ທາງອອກຈາກທຸກນັ້ນເອງ ຍາດໂຍມທັງຫຼາຍເອີຍ. ສະນັ້ນ ອັນນີ້ກໍຈະເປັນສິ່ງໜຶ່ງທີ່ເອີ້ນວ່າໄຂຂໍ້ຂ້ອງໃຈໃຫ້ເຮົາໄດ້ເຫັນວ່າ ຄືພະພຸດທະເຈົ້ານັ້ນແມ່ນໃຜນະ. ອັນນີ້ເຮົາກໍໄດ້ຍິນແລ້ວ. ສະນັ້ນ ຍາດໂຍມທັງຫຼາຍເອີຍ, ເຮົາກໍຈະມີຄຳຕອບທີ່ສາມາດໄປຕອບໃຫ້ລູກໃຫ້ຫຼານໄດ້ຍິນໄດ້ຟັງ. ສະນັ້ນ ເພື່ອເຮົາໄດ້ເປັນຊາວພຸດແລ້ວ ຈະໄດ້ຮູ້ວ່າພະພຸດທະເຈົ້ານັ້ນແມ່ນໃຜ, ໃຜຄືພະສຳມາສຳພຸດທະເຈົ້ານັ້ນເອງ. ກໍຂໍຈະເລີນພອນ.